ນີ້ແຫຼະ ບັນດາທ່ານທີ່ເຂົ້າຮ່ວມໃນອອນລາຍເນາະ ກໍຖືວ່າອີກເທື່ອໜຶ່ງເນາະ ກໍຮຽນບັນດາທ່ານຫົວໜ້າພະແນກ, ຮອງພະແນກ, ຜູ້ປະສານງານກຸ່ມຍ່ອຍ, ຄະນະຊ່ຽວຊານ, ຄູເຮົາຊິເຮັດຈັ່ງໃດເນາະ ເຊິ່ງວ່າວຽກດັ່ງກ່າວນີ້ກໍຖືວ່າເປັນວຽກໜຶ່ງໃນສາມກຸ່ມໃຫຍ່ເນາະ ກຸ່ມໃຫຍ່ທີ່ເປັນເສົາຄ້ຳຂອງລະບົບ ກົດກາປ່າໄມ້ແຫ່ງຊາດຫັ້ນເນາະ ໂຕໂລດແມັບແມ່ນຜ່ານມາແມ່ນບາງອັນແມ່ນຈະຕ້ອງໄດ້ອັບເດດເນາະ ໂຕນີ້ ຄືໂຕສາມແມ່ນໂຕເຟລຫັ້ນ ຫຼືວ່າໃນປີຜ່ານມາຈົນຮອດ 2002 ເປັນຕົ້ນແມ່ນ 2020 2005 ປ່າປະສົມ ແລະ ປ່າເຫຼົ່າເນາະ. ທິດທາງໃນຕໍ່ໜ້ານີ້ກໍແມ່ນໃຫ້ທີມງານເນາະ ສືບຕໍ່ປະສານງານຢ່າງໃກ້ຊິດ ເພື່ອປິດຂະບວນການ VV ນີ້ໃຫ້ທັນຕາມເວລາເນາະ ແລ້ວກໍເນັ້ນໜັກໃສ່ການນຳໃຊ້ຂໍ້ມູນ NFI ຄັ້ງທີ 4 ນີ້ ເຂົ້າໃນການປະເມີນພື້ນທີ່ຄວາມຫຼາກຫຼາຍທາງດ້ານຊີວະນາພັນເນາະ ແລະ ການເຊື່ອມໂຍງເຂົ້າ National Capital Accounting ເນາະ ຄິດວ່າ ອັນນີ້ກໍໄດ້ແຊໃຫ້ທາງທີມງານຜູ້ພັດທະນາໂຄງການຂອງແຂວງຜົ້ງສາລີແລ້ວເນາະ ໂດຍສະເພາະແມ່ນໂຕ 2022 ກັບ 2025 ຫັ້ນ ເພາະວ່າເພິ່ນຂໍພິເສດ ກ່ອນເຮົາປ່ອຍອອກຈາກສູນສາທາລະນະ ເຮົາກໍໄດ້ສະໜອງໃຫ້ ເພື່ອໃຫ້ມັນທັນການກັບການຈັດຕັ້ງປະຕິບັດໂຄງການຢູ່ແຂວງຜົ້ງສາລີ. ເຊັ່ນດຽວກັນກັບໂຕ NFI ເນາະ NFI ເຮົາກໍໄດ້ແຊຂໍ້ມູນໃຫ້ທາງ KSNF ກັນແລ້ວ ອັບເດດໂຕນີ້ເນາະ ແລ້ວກໍໄດ້ນຳສະເໜີແຕ່ລະພະແນກສ່ວນໃຫ້ມີຄວາມເຫັນເນາະ. ສ່ວນອັນນ່າ ສະບັບກ່ອນໜ້ານີ້ແມ່ນສາມາດເຂົ້າຢູ່ໃນລິງໄດ້ດ້ານລຸ່ມເລີຍເນາະເຈົ້າ. ໂຕນີ້ແມ່ນແຜນອັບເດດເນາະ ຄືເດືອນ 5 2026 ເນາະ ທາງອັນນ່າ ທີມງານໄດ້ແຊເນາະ ໂຕດາບທີ 1 ເນາະ ຮ່າງທີ 1 ໃຫ້ທາງກອງສຳຫຼວດປ່າໄມ້ ແລະ ປ້ອງກັນໄຟປ່າ ແກ້ວ ແລ້ວກໍພະແນກອັນນ່າ ຄຸ້ມຄອງປ່າລິບເນາະ ຍັງອີກຫຼາຍ Seem to mention the Global Biodiversity Framework and any of the targets that we need to monitor and report on for CBD. Just wondering how we ໄວ້ຂອງກົມກວດກາເນາະ ຖືວ່າການນຳໃຊ້ຂໍ້ມູນຖືວ່າເຮົາໄດ້ ກໍຖືວ່າກອງປະຊຸມໃນມື້ນີ້ເນາະ ກໍຖືວ່າ